ມາ ມື້ນີ້ຂ້ອຍກໍຊິມາຂົ້ວກາເຟຊຳແລງສູ່ພວກເຈົ້າກິນເນາະ. ເລີ່ມຕົ້ນກັນທີ່ກະເອົາເມັດກາເຟມາຂົ້ວເລີຍເນາະ. ຂົ້ວໃຫ້ໄດ້ຄວາມສຸກທີ່ຕ້ອງການເນາະ. ຫຼັງຈາກນັ້ນຂ້ອຍກະໄດ້ເອົາເມັດກາເຟນີ້ມາໃສ່ກະດົງເນາະ ເພື່ອລະບາຍຄວາມຮ້ອນອອກໄປ. ຫຼັງຈາກນັ້ນກໍເອົາເມັດກາເຟນີ້ມາໃສ່ເຄື່ອງບົດເນາະ. ເຄື່ອງບົດໂຕນີ້ກໍລາຄາບໍ່ແພງເນາະ ລາຄາ 79,000 ກີບເນາະ. ຊື້ຢູ່ຮ້ານແມ່ຄ້າອອນລາຍເນາະ ສັ່ງມາໂລດ ສະບາຍເນາະ ເຄື່ອງໃຊ້ຄົວເຮືອນ. ຕອນນີ້ຂ້ອຍກໍກຳລັງບົດເມັດກາເຟໃຫ້ໄດ້ຄວາມລະອຽດຕາມທີ່ໃຈຕ້ອງການເນາະ. ບັດນີ້ເປີດເບິ່ງ ຫຼັງຈາກນັ້ນ ໂອ້ ຖືວ່າລະອຽດຖືກໃຈແລ້ວ. ຫຼັງຈາກນັ້ນກໍເອົາກ່ອງມາໃສ່ເນາະ ເພື່ອບັນຈຸອັນຜົງກາເຟນັ້ນ ເກັບໃຫ້ໄດ້ດົນເນາະ. ຕອນນີ້ກຳລັງຄວັດລົງໄປ. ມາເບິ່ງກາເຟຕອນນີ້ຂ້ອຍຕົ້ມໄປພ້ອມກັນເລີຍເນາະ. ມີຄວາມຫອມ ເພາະວ່າກຳລັງຟົດເດືອດໆ. ຫຼັງຈາກນັ້ນກໍມາອັດຝາເນາະ. ອັດຝາແລ້ວ ເຮັດຫຍັງຕໍ່ໄປ? ມາລອງຊີມເບິ່ງເນາະ ມາລອງຊີມເບິ່ງກາເຟມັນຟົດຮ້ອນໆ. ກາເຟຊຳແລງເນາະ ກິນກາເຟຊຳແລງກໍບໍ່ເປັນຫຍັງດອກ ເຮົາບໍ່ໄດ້ປະສົມຫຍັງເນາະ ກໍນອນຫຼັບດີຢູ່ເນາະ. ກິ່ນຫອມເນາະ. ສ່ວນຕົວກໍເປັນຄົນມັກກິນກາເຟແລ້ວ. ອັນນີ້ກໍກາເຟທີ່ໝູ່ຝາກມາໃຫ້ຈາກປາກຊ່ອງນະ ກໍຂອບໃຈຫຼາຍໆ ຍັງກິນບໍ່ເບິດຢູ່ ເພິ່ນຝາກມາແຕ່ດົນລະ. ອັນນີ້ແມ່ນອຸປະກອນທີ່ວ່າເຮັດຕົ້ມກາເຟນັ້ນເນາະ. ບັດນີ້ເຮົາກໍຊິ ຍັງບໍ່ໄດ້ຊີມເນາະ. ກຳລັງອະທິບາຍເລື່ອງອຸປະກອນເຮັດກາເຟເນາະ. ອັນນີ້ແມ່ນອັນຕົ້ມເນາະ ເຄື່ອງຕົ້ມເນາະ. ມີຫຍັງອີກ? ເອົາມາ.